ດ້ແກ່ປ້ຳນ້ຳມັນຄິວບິກນະ ແລ້ວກໍອັນດັບທີສອງໄດ້ແກ່ສາມເຈົ້າ ແລະ ອັນດັບທີໜຶ່ງໄດ້ແກ່ປະສານມິດແຂວງເຊັນນະ. ໂອ້ຍ ຈາກເລກຊອບຊ່ວຍຍາມອກໂຄວິດເລີຍຊູ. 431 4321 ໄປເລີຍນະ. ໂອເຄ ຢູ່ເປັນທີມ ເປັນທີມເລີຍເດີເນາະ. ເອົາມາເປັນທີມກໍດີຄືກັນ ບໍ່ເປັນຫຍັງເນາະ. ສີ່ ຫຍັບມາ ຫຍັບມາຕື່ມ. ທີສີ່ ຫຍັບມາຕື່ມ. ແລະ ທີສາມ ທີສອງ ທີໜຶ່ງຢູ່ທ້າຍພຸ້ນເນາະ ທີໜຶ່ງຢູ່ກົກພຸ້ນເດ້. 4321 ໂອເຄ. ສະນັ້ນກໍເພື່ອເປັນການຍອກນ້ຳໃຈເນາະ ໃຫ້ແກ່ນັກກິລາກະຕໍ້ຫວາຍເນາະ ທີ່ມີສີມືດີ ມາດຕະຖານຫຼິ້ນ ມີມາລະຍາດ ເຮັດໃຫ້ແຂ່ງຂັນຊະນະຄູ່ຕໍ່ສູ້ ມາຊິງໄດ້ທີສີ່ ທີສາມ ທີສອງ ແລະ ທີໜຶ່ງເນາະ. ຂໍເຊີນທາງທ່ານກວາງ ດຸຍຢາງ ປະທານຈັດບຸນກິນຈຽງປະເພນີປະຈຳປີ 2022 2023 ນຳຂຶ້ນມອບຂອງຂວັນລາງວັນໃຫ້ແກ່ທີມນັກກິລາທີ່ສາມາດຊິງໄດ້ອັນດັບທີສີ່ຫາທີໜຶ່ງ. ຂໍສຽງຕົບມືເປັນກຽດນັກຮຽນເຊີນເດີ. ສະແດງຫວັງເດີ. ອັນນີ້ກໍຊິຢາກທັນເຈົ້າວ່າ ອ້າຍບັກດົວຢ່າງຢ່າ ຫົວໜ້າຄະນະຈັດບ້ານຊຸມເປັນເຈົ້າ ເທດສະບານເມືອງຊຳເໜືອ ສົ່ງອອບຜ່ານເນັ່ງເກົາອອກເນັ່ງເກົາເບ ລະມອບຂອງຂວັນຕໍ່ນັກກິລາກະຕໍ້ຢ່າງທັນເຈົ້າເດີ. ບໍ່ ອັນດຽວ ອັນດຽວ ອັນຄູ່ ອັນທີມ ອັນທີມ ມາອັນທີມ ອັນຄູ່ນັ້ນເດີເວົ້າ. ອ່ານເບິ່ງ ອ່ານເບິ່ງ ເພິ່ນວ່າທີມ ແລ້ວກໍຄູ່ ທີສີ່ 4321 ສີ່ຢູ່ທ້າຍພີ້. ສີ່ ແລ້ວກໍ 321 ທີມລະສາມຄົນ ສາມຄົນນະ. ຂໍເຈົ້າຊະນະບົວເຕະດອກບົວເຕະເຊັດອະລະເຕະຊາເຈົ້າ. ແລ້ວກໍຊິເຈົ້າເກັ່ງເກົາຫຼີເນ ເຈົ້າການເຈົ້າໜູເຊຕົ້ນດອກເປັນກອງເກລະເຊ ເຈົ້າເປັນປະເຊເປັນເຈົ້າການຕົວປະເທດເຊ ແລ້ວເຈົ້າຊາຊິນອນ ແລ້ວກໍເຕົ້າສາຍເຊນທີ່ຊົງເລີຍ ຢູ່ໃນຕາທານເຈົ້າຊະນະ ໂອເຄ ລຸງເຊນໃຊ້ງານເຈົ້າເລີຍເທຍ ແລ້ວກໍລຸງດາວລຸງເຈົ້າເຊນຕີສົມກັບຕອນເຕົ້າຊາກະນອນເນີ ຢ່າ. ຖືວ່າປະເພດການແຂ່ງຂັນກິລາກໍຖືວ່າເປັນການມອບຂັນ ເປັນມອບລາງວັນນີ້ເປັນທີມສຸດທ້າຍເນາະ ທີ່ໄດ້ມອບຂັນມອບລາງວັນໃຫ້ແກ່ທາງປະເພດນັກກິລານີ້ເນາະ ເປັນປະເພດກິລາສຸດທ້າຍເນາະ. ມອບຂັນຍັງຂັນເນາະ ລາງວັນທີໜຶ່ງ. ມອບຂັນເນາະ ລາງວັນທີໜຶ່ງ ຂໍສຽງຕົບມືຊົມເຊີຍໃຫ້ທາງທີມທີ່ສາມາດຍາດໄດ້ທີໜຶ່ງເນາະ ກໍຄືປະສານມິດເນາະ. ວັນຈັນຕອນວັນທີ 7 ເດືອນ 2 ໃນການຕົ້ນເປັນກົງເນາະ ແມ່ເກນເຊ ຈະເປັນລູກບ້ານເຊ ທີ່ຈະສຸດສີນເນາະ ເພຍຍາ. ກໍຂໍສະແດງຄວາມຂອບໃຈເປັນພິເສດສຳລັບເຫຼົ່າລົບນັກກິລາກະຕໍ້ຫວາຍເນາະ ທີມຄູ່ທີ່ສະຫຼະເວລາມາແຂ່ງຂັນເນາະ ເພື່ອສ້າງບັນຍາກາດຄວາມມ່ວນຄວາມຊື່ນໃຫ້ແກ່ເທດສະການບຸນກິນຈຽງຂອງພີ່ນ້ອງເຜົ່າມົ້ງປະຈຳປີ 2022 2023 ໃຫ້ມີບັນຍາກາດເນາະ ທີ່ຟົດໆມ່ວນຊື່ນເນາະ.